ໂອ້ ແບ່ງໃໝ່. ຕິໂທ ອັນເພິ່ນແກະກ່ອງທີໜຶ່ງນີ້ທຸກຄົນ. ນີ້ໆ ຈັບ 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 ຈັບ. ບ່າວນົມບໍ່ເຄີຍຈັບແບ່ງໃໝ່ ຂໍຈັບໃບໜຶ່ງ. ມັນແມ່ນຢູ່ບໍ່ນີ້ຫັ້ນ? ມັນແມ່ນຂອງຈິງຢູ່ບໍ່? ຄືໄມ່ເຄີຍເຫັນເດ້ນີ້. ເຮົາກໍບໍ່ເຄີຍເຫັນ. ໂອ້ ຄັກເວີຍ ແບ່ງໃໝ່ນີ້ ເປັນອັນນັ້ນ ພລາສຕິກແບບ ໂອ້ ພລາສຕິກ. ໂອ້ ເຮົາເລີຍເຄີຍເຫັນແຕ່ແບບເຈ້ເນາະ. ແມ່ນ. ນີ້ເຄີຍເຫັນເດີ ແບບນີ້ເດີ. ມາ ເພິ່ນວ່າຄົນຊົມບ່າວນົງແຄ່ຫ້າຫົກຄົນ ບາງເທື່ອອາດຈະບໍ່ໄດ້ຊ່ອຍຫຍັງເລີຍ ແຕ່ຄົນທີ່ຕິ ທີ່ຕຽນ ທີ່ຕຳໜິ ເພິ່ນອາດຈະຊ່ອຍເຈົ້າຫຼາຍ. ເຈົ້າຟັງກ່ອນ ຢ່າຟ້າວຈັບຕົວເອງ ເພິ່ນວ່າຊະ. ກໍຄືແບບຢາກຮັກສົງຮັກສາອັນສິ່ງຂອງທີ່ເພິ່ນໃຫ້ມາຫັ້ນນາເນາະ. ແຕ່ກ່ອນນະ ເຂົາວ່ານາງລອຍເອົາອັນນີ້ເອົານັ້ນໃຫ້ ນາງລອຍບໍ່ຢາກຮັກສາ ເພິ່ນວ່າຈັ່ງຊີ້. ກ່ຽວກັບຄວາມສະອາດເພິ່ນກໍບໍ່ຢາກ ບໍ່ຄ່ອຍປານໃດ ບໍ່ຄື ວ່າງ່າຍ ບໍ່ຄືນ້ອງແດງ. ໂດຍ. ສະບາຍດີເດີພໍ່ແມ່ພີ່ນ້ອງ ລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວນົງຂໍອະນຸຍາດບາດຄຳໃຫ້ພີ່ນ້ອງມາຫານ້ອງລອຍ ອ້າຍເກິ່ງ ບຸນເພັງ ບຸນມີ ແບບພີ່ນ້ອງ ຊ່ວງເຊົ້າ ພໍດີເອົາເຄື່ອງມາມອບໃຫ້ພີ່ນ້ອງ ເພິ່ນຝາກມາຕັ້ງແຕ່ດົນແລ້ວແມ່ພີ່ນ້ອງ 7 ວັນມາຮອດວັນທີ 8 ກໍຄືມື້ນີ້ ເພາະວ່າມັນຂ້າມ 7 ວັນ ມັນຂ້າມເທື່ອໜຶ່ງ ເຄື່ອງມັນ ເອີ້ນວ່າເຄື່ອງມັນບໍ່ຫຼາຍ ເພິ່ນກໍເລີຍສົ່ງມາເທື່ອລະສັບດາໄປພີ່ນ້ອງ ສະຕັອກເຄື່ອງໄວ້ແລ້ວຄ່ອຍຂົນສົ່ງມາເນາະ ກໍເລີຍຊິເອົາເຄື່ອງມາມອບໃຫ້ເພິ່ນພີ່ນ້ອງ ໄປ. ນີ້ແຫຼະ ກະຫຍິບຊິ້ນຢູ່ນີ້. ນີ້ ພໍ່ແມ່ພີ່ນ້ອງ ເຫັນອີ່ຫຍັງແປກໆບໍ່ ພໍ່ແມ່ພີ່ນ້ອງ? ເຫັນແຕ່ ຄັນເກີນລະ ຄັນບຸກເບີກຂອງບ່າວນົງ ພໍ່ແມ່ພີ່ນ້ອງ ກໍໄດ້ໃສ່ເສື້ອໃສ່ຜ້າໃຫ້ມັນ ໃຫ້ອ້າຍເກິ່ງກໍໄດ້ນະ ລົດຈັກ. ໂອ້ ຄັນມູນຄັນມັງນີ້ໃຫ້ໃຜບໍ່ໄດ້ແລ້ວແບບນີ້. ມີແຕ່ຂາຍຕໍ່ທຶນນີ້ແຫຼະເນາະ ບ່າວນົງເນາະ. ແມ່ນ. ຂາຍກໍໄດ້. ເທົ່າໃດລະ? ເທົ່າໃດບ່າວນົງ? ຮະ? ເທົ່າໃດລະ? ຊິຊື້ບໍ່? ບໍ່ ຄັນພໍ່ຈະລູນຊື້ໃຫ້ກໍເອົາ. ໂຢ ມັນກະສ່ຳທຶນຫັ້ນແຫຼະ ທຶນບ່າວນົງ ເພາະວ່າສ້ອມມາ. ສະບາຍດີບ່າວນົງ. ໂດຍ ສະບາຍດີ. ຖາມວ່າສ້ອມຫຼາຍບໍ່ ກະຫຼາຍພໍສົມຄວນ ກັບບ່າວນົງໄດ້ມື້ນີ້. ໂດຍ ສະບາຍດີເດີ. ໂດຍ ສະບາຍດີ. ມາກັບທິດບາງ ພໍ່ຈະລູນຊື້ໃຫ້ ບ່າວບາງ Channel. ງາມໄດ໋ບ່າວເກິ່ງ ແຕ່ເບິ່ງແມ່ ໂດຍ ສີສັນນີ້. ໃສ່ເສື້ອໃຫ້ມັນແລ້ວເດ້ ແຕ່ກີ້ບໍ່ມີເສື້ອ ໜາວ ໄປໃສ. ໄປໃສກໍໜາວ. ດຽວນີ້ໃສ່ເສື້ອແລ້ວກໍເລີຍ ອົບອຸ່ນ ອົບອຸ່ນແຫຼະ. ພໍ່ເຖົ້າເກິ່ງເພິ່ນມີ ເພິ່ນໄມ່ຢູ່ໄດ້ມື້ນີ້. ໂດຍ. ປະໃຫ້ຢູ່ກັບລູກສອງຄົນ. ນ້ອງລອຍບໍ່ຢູ່ບໍ່? ບໍ່ ໄປເມືອງຊົນ. ໄປເມືອງຊົນເນາະ. ໂດຍ. ໂອເຄຊັ້ນ ບໍ່ຢູ່ກໍຊິໃຫ້ເຈົ້າຄືເກົ່າແຫຼະ. ໂດຍ. ເພາະວ່າເຮົາກໍຊິໄດ້ໄປວຽກຕໍ່ພີ່ນ້ອງ ຊິຖ້ານ້ອງລອຍເພິ່ນກໍຄືຊິດົນເນາະ. ໂດຍ. ໂຕ ພີ່ນ້ອງ ເຄື່ອງກ່ອງບັກໃຫຍ່ເດ້ພີ່ນ້ອງ ກ່ອງໃຫຍ່ເຕີບ ແລ້ວກໍໜັກພ້ອມ. ມາ ມາ ເຮົາ ບ່າວນົງຮູ້ຈັກຢູ່ບໍ່ແມ່ນເພິ່ນຢູ່ນີ້? ເພິ່ນບໍ່ສະເຫຼີຍ. ໂອ້ ແມ່ນ ສະເຫຼີຍເນາະ. ໄປໆ ໄປເນາະ. ຫຼືວ່າເພິ່ນໃຫ້ມາແບບ ຄືກ່ອງສຸ່ມນີ້ແຫຼະ. ໂອ້ ກ່ອງສຸ່ມເນາະ. ສຸ່ມ ແຕ່ວ່າເພິ່ນ ບ່າວນົງຊວນມາມື້ນີ້ ກໍເລີຍມານຳກັນ. ໂດຍ. ເຮົາກໍເລີຍແລະເວະແນ່ແຫຼະເນາະ ກໍເລີຍໄປນຳກັນ ໄປນຳກັນ ເນາະ ກໍເລີຍ. ສະບາຍດີບ່າວນົງ ສະບາຍດີບ່າວ. ໂດຍ ສະບາຍດີບ່າວວຽງອີກແລ້ວ ບ່າວບາງ ບ່າວບາງ. ບາງ Channel ລືມແລ້ວ. ສະບາຍດີຄ່ະ. ແລ້ວຕາຄືແດງຄືຕູບເລີຍ? ບໍ່. ຄັນບໍ່? ແມ່ນ. ໂອ້ ເອົາແກະ ແກະ ມາລຸ້ນນຳກັນເນາະ. ໂດຍ. ໂອ້ ມາລຸ້ນນຳກັນບໍ່ ບຸນມີ? ບຸນມີກໍຈະເຫັນຄືກັນໄດ໋ນີ້ບ່າວນົງ ເນາະ. ເບິ່ງແນ່ນີ້ ເພິ່ນກໍຂຶ້ນມາເບິ່ງ ເພິ່ນຢາກລຸ້ນນຳພໍ່ ຈັກວ່າແມ່ນຫຍັງຢູ່ໃນນີ້. ເຂົາໃສ່ເດັກນ້ອຍເດ້ຂ້າງໃນນີ້. ເພິ່ນວ່າ ເອີຍ ຂອງຂວັນປີໃໝ່ ເພິ່ນວ່າ ເອົາມີດຕັດມາເລີຍ. ນີ້ເຊືອກອັນນີ້ເອົາໄວ້ມັດ ສຸດຍອດ. ໄປສະນີໄທພຸ້ນໄດ໋ນີ້. ເດ້ ມັນມີບ່ອນແກະຢູ່. ແມ່ນ ເຊືອກໄປສະນີໄທ. ໂອ້ຍ ສຸດຍອດ. ອາໂຍ ໂຍ ໂຍ ລະວັງລູກເຈົ້າ. ລະວັງລູກຕົກເດີ. ຂີ້ມູກຂີ້ຕາເຕັມເນາະລູກນີ້ກະ. ມາຊ່ວຍໜ້າມື້ເຊົ້ານີ້ແລ້ວນະ. ເປັນຫວັດເນາະ. ຍັງເປັນຫວັດເດ້. ເປັນຫວັດເດ້. ຕັດແລ້ວນະ. ອໍ ຍັງໄດ້ຢູ່. ໄດ້ ມີບ່ອນຈີ້. ເຈົ້າກໍຊິອັນນັ້ນຄືເກົ່າແລ້ວນີ້. ຢາກໄດ້ເຊືອກອັນນີ້ນະ. ຈ໊ະເອ ສະຫວັດດີຄ່ະ. ເອົາແລ້ວ ບຸນມີແຫຼະ ບໍ່ມີແມ່ກໍຢູ່ໄດ້ຢູ່. ຢູ່ໄດ້ໝົດ. ລ້ຽງງ່າຍໄປພີ່ນ້ອງ. ວ່າອັນມາຫາກິນ ໄປ ເພິ່ນກໍໄປເມືອງຊົນ. ໂອ້ ເພິ່ນບອກຢູ່ເນາະ ທີໜຶ່ງເນາະ ວ່າຊິໄປເມືອງຊົນ. ນ້ອງດຳບອກບໍ່? ແມ່ນ. ໂອ້ ເອີຍເຈ້ ບຸນມີຮູ້ຈັກຢູ່ບໍ່? ແມ່ນເພິ່ນເລີຍນີ້ຮະ ເມືອງຊົນນະບູລີ ສົ່ງຕົງມາຈາກ ອັນນັ້ນ ນ້ອງລອຍເພິ່ນໄປຫຍິບເສັ້ນ ຫຍິບເສັ້ນ ໄປຫຍິບສິ້ນໃຫ້ເພິ່ນເນາະ. ສິ້ນນຸ່ງ ເພິ່ນຊິໄດ້ເປັນອັນກຸລະສະຕີແບບເຕັມໂຕ ເພິ່ນບໍ່ໃສ່ສົ້ງ. ໂອ້ ໂທ້ ໂທ້ ຊ່ວງນີ້ກໍຄືຊິງົດຂະໜົມກ່ອນແລ້ວຊັ້ນ. ເຕັມເລີຍ. ກໍຊິເອົາ ຂໍບ່າວນົງຊະ ບ່າວນົງຂໍ ເປັນຫວັດເດ້. ໂທ້ ແມ່ນນີ້ເສື້ອກ່ອງຄັກອີ່ຫຼີ. ໂອ້ ໂທ້ ໂອ້ ງາມອີ່ຫຼີນີ້. ໂທ້ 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 ແມ່ມາເຫັນນີ້ຊິມີຕົກໃຈ ຜູ້ສາວມາແຕ່ໃສເອົາມາໃຫ້ ເນາະ. ກໍລູກສອງຄົນ ໃຜເອົາມາໃຫ້ເນາະ ເນາະ ອີ່ຫຼາຍ. ຕົກໃຈບໍ່? ຕົກໃຈບໍ່? ບໍ່ປາກມື ຕົກໃຈບໍ່? ເອົາແລ້ວ ຢ້ານບັດ. ໂອ້ ຖົງອະເນກປະສົງເດ້ນີ້ ພາຍໄປຫາ ຖົງພາຍເສື້ອຂ້າງໆນີ້ແຫຼະ. ຖົງພາຍແບບວ່າໄປວັດໄປວານະ. ໃສ່ເຄື່ອງໃສ່ຂອງ. ແມ່ນ ໃສ່ເຄື່ອງໃສ່ຂອງ. ອັນນັ້ນຜ້າຂົນໜູບໍ່? ຖົງ ຖົງ ຖົງຄືກັນ. ຖົງບໍ່ນີ້? ຖົງ ຜ້າຂົນໜູ. ຜ້າແພແຕ່ວ່າ ຄັບ ຜ້າຂົນໜູແບບວ່າຖົງ. ເອົາ ໃຫ້ເພິ່ນເຫັນຄັກໆ. ອຶບ ໂອ້ ໂອ້ ມີອັນນີ້ນຳ. ໂອ້ ມີ ໄຟມາຈາກໄທ ໄຟແຊັກພ້ອມເດ້ນີ້. ໂອ້ ໂອ້ ໂຕ ຄືຕ່າງກັນແທ້ບໍ່ ເນາະ. ຂອງ ເສື້ອກັບໄຟຈະໄດ້ເທົ່າເຄິ່ງ ມາແລດູຫາ ເຂົ້າໄຟ ຂອງໄທກັບຂອງລາວຄືກັນບໍ່? ຄືກັນ ຄືກັນ. ຮະ? ຄືກັນ ຄືກັນບໍ່? ໂດຍ ຢ່າ ຢ່າ ນີ້ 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 ຫຼິ້ນເລີຍນີ້ ຫຼິ້ນ ຫຼິ້ນ ຫຼິ້ນ. ມີປັດໄຈຢູ່ພຸ້ນນະ ປັດໄຈເດ້ພີ່ນ້ອງ ບໍ່ແມ່ນເງິນ ປັດໄຈ. ຢາສະຜົມ. ໂອ້ ສະບູ ແຟບ ແຟບ ບໍ່ແມ່ນສະບູ ເອົາແລ້ວ. ຕົກເລີຍ. ອີຫຍັງອັນນັ້ນ? ມັນຫຍັງນະ? ໂອ້ ເອົາ ລຸ້ນນຳກັນ ຊິໄດ້ແບັງ 500 ຫຼືຊິໄດ້ແບັງພັນ. ຄ່ອຍໆແກະເດີ ຫຼັບຕານຳເດີແກະ. ເພິ່ນບໍ່ໄດ້ບອກບ່າວນົງເດ້ວ່າມີອັນໃດອັນໜຶ່ງ. ໂອ້ ເລີຍ ວ້າວ 400 ອອກຈາກທະນາຄານແບບ ຕິໂທ ປາ ໃບເລີ່ມໆເລີຍນະຮະ ເນາະ. ເອົ້າ ກອງເຈົ້າບໍ່ໄດ້ເປີດບໍ່? ຖ່າຍເລີຍ ຖ່າຍເລີຍ ຖ່າຍນຳກັນເລີຍ ຖ່າຍນຳກັນ. ແບັງໃໝ່ ບ່າວນົງເຂົາຈັບເຂົ້າບາຍນີ້ ເບິ່ງ ເບິ່ງ ເບິ່ງ. ໂອ້ ແບັງໃໝ່ ຕິໂທ ອັນເພິ່ນແກະກ່ອງທີໜຶ່ງນີ້ທຸກຄົນ. ນີ້ ຈັບ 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 ຈັບ. ບ່າວນົງບໍ່ເຄີຍຈັບແບັງໃໝ່ ຂໍຈັບໃບໜຶ່ງ. ແມ່ນຢູ່ບໍ່ນີ້ຫັ້ນ? ມັນແມ່ນຂອງຈິງຢູ່ບໍ່? ຄືບໍ່ເຄີຍເຫັນເດີນີ້. ເອົາ ກໍບໍ່ເຄີຍເຫັນ. ໂອ້ ຄັກເວີຍ ແບັງໃໝ່ນີ້ ເປັນອັນນັ້ນ ພລາສຕິກແບບ ໂອ້ ພລາສຕິກ. ໂອ້ ເຮົາເລີຍເຄີຍເຫັນແຕ່ແບບເຈ້ເນາະ. ແມ່ນ ນີ້ເຄີຍເຫັນເດີ ແບບນີ້ເດີ ພີ່ນ້ອງ. ນີ້ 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 ເຫັນຢູ່. ຄັກເວີຍ ໃບຮ້ອຍ ປ້າ ເລີ່ມມາບໆເລີຍ. ນີ້ ເສື້ອສາມໂຕ. ໂອ້ ນີ້ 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 ເປັນ ສອງໂຕ ເສື້ອ ນີ້ ນີ້ ບໍ່ ຮອດມື ຢູ່ທາງນັ້ນເລີຍເດ້ນີ້. 400 ໂອ້ ຄັກອີ່ຫຼີ ບ່າວນົງຫາກະຈັບຄັ້ງແລກ. ແມ່ນຫຍັງດີນີ້ດີ ແຕ່ນັ້ນມັນຫາດຂອງເພິ່ນນີ້ ນີ້ ສົ່ງຄືນ ສົ່ງຄືນຊະ. ອີຫຍັງອັນນີ້ ຖົງບໍ່? ຖົງຈະຖົງສັ່ງ ເບິ່ງ ຂ້ອຍຊິອ່ານໃຫ້ເບິ່ງ ປິ່ນໂຕໜັງສືມາ ໃຫ້ເພິ່ນຮູ້ເຫັນນຳກັນນີ້. ເງິນໄຊໂຍ ເງິນໄຊໂຍ ເປັນຖົງ ສິນເຊື່ອຈຳນຳທະບຽນ. ໂອ້ ອໍ ະບຽນໄປຈຳກ່ອນວ່າຈັ່ງໃດ ຖົງ ເງິນໄຊໂຍ ແບບ ຖົງຫຼາຍເນາະ ສິນເຊື່ອ ບ້ານເຮົາເອີ້ນວ່າຖົງແຊກເນາະ. ໂດຍ ເອົາເບິ່ງຄັກແລ້ວບໍ່ ບັດນີ້ວ່າ ເອົາ ຊິຈັບໃຫ້ເບິ່ງ ຈັບໃຫ້ແດ່ ຖ່າຍ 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 ຈັບກັນ ເພື່ອມີໂຊກໃຫຍ່ ໃສ່ລະໜາ ເຈົ້າຄືບໍ່ເຫັນ ເອົາລົງໃຫ້ມັນ ປະມານນັ້ນ ອັນນີ້ນີ້ ໃຫ້ມັນ ໜຶ່ງ ສອງ ໂອເຄ ວ້າວ ໂຕ ໂຕ ມາຈັບນຳແດ່ ພໍ ອັນ ເຊີນຈັບແດ່ ຊ່າງງອນເພິ່ນກໍຢາກຈັບຄືກັນ ໃຫ້ພີ່ນ້ອງ ແບ່ງໃໝ່ແບບ ຫາກໍອອກປີນີ້ບໍ່? ໂຕ ເຮົາກໍ ໂອ້ ມີນົມພ້ອມ ແກະກ່ອນ ແກະກ່ອນ ບໍ່ແມ່ນ ເອົາໃຫ້ເພິ່ນເບິ່ງກ່ອນ ວ່າມັນມີຄົບ ມີຫຍັງແດ່ ກ່ອນ ຈັ່ງໃດ ເພິ່ນກໍຢາກຮູ້ຢາກເຫັນ ນີ້ນົມເດີ ພໍ່ແມ່ພີ່ນ້ອງ ນົມແລັກຕາຊອຍ ໂອ້ ເຈົ້າຊິຮູ້ ເຈົ້າກໍຮູ້ຕົວະວ່າຜູ້ໃດກິນອັນນີ້. ໂອ້ ກໍໄຟເຊັກນີ້ ບໍ່ ຂ້ອຍຖາມ ຮູ້ຕິວ່າໃຫ້ຜູ້ໃດກິນນີ້? ຍັງບໍ່ຮູ້ໄດ໋. ເອົ້າ ໃຫ້ນາງລອຍ ໃຜແດ່? ກັບນາງບຸນເພັງ. ພໍ່ບໍ່ກິນກໍໄດ້ ແມ່ບໍ່ກິນ. ຫຍັບມາກ່ອນລູກ ຫຍັບມາກ່ອນ ໃຫ້ລູກໃຫ້ກິນຫຼາຍໆ ເຂົາວ່າ ຫຍັບມາກ່ອນ FC ໃຫ້ມັນ FC ກໍເປັນຫ່ວງແຕ່ລູກເພິ່ນ ໃຫ້ເພິ່ນນະ ເພິ່ນຢ້ານລູກບໍ່ໃຫຍ່ ບໍ່ສູງ ບໍ່ສວຍ. ນີ້ແຫຼະ ໂອ້ ນົມເປັນສອງແພັກເລີຍ. ເອົາ ຂອບໃຈນະ ເອົາໄວ້ນີ້ ນັ້ນແຫຼະ ນີ້ ເອົາໄປໃສ່ກິນນີ້ບໍ່ນີ້? ແມ່ນ ທູບນີ້ເອົາໄວ້ບູຊາພະ. ມີທູບ ມີ ໂອ້ ມີກາໄຟແຊັກຕັ້ງຫົກອັນເລີຍພຸ້ນນະ. ຈັດດີໆ ອັນນີ້ຂະໜົມອັນນີ້. ໂດຍ ໂດຍ ຈັດດີໆກ່ອນ. ຈັດ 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 ເປັນເນາະ ນ້ອງລອຍບໍ່ຢູ່ ແຕ່ວ່າບຸນລົ້ນທັບອ້າຍເກິ່ງຜູ້ດຽວມື້ນີ້. ນາງລອຍມາຊິຕົກເຈີແລ້ວເນາະ. ແມ່ນ ໄປເນາະ. ຢ່າ ຢ່າ ຢ່າລູກ ຢ່າ ພໍກ່ອນ ພໍກ່ອນ. ນ້ອງບຸນມີເພິ່ນກໍຈະກິນຂະໜົມແລ້ວຫັ້ນນະ ມີຢາກກິນຂະໜົມແລ້ວ. ນີ້ຫຼິ້ນອັນນີ້ ຫຼິ້ນນີ້ ຫຼິ້ນອັນນີ້ເດີ. ນັ້ນແຫຼະ ຫຼິ້ນໂລດ ພໍ່ຈະບໍ່ຮ້າຍດອກນະ. ເຈົ້າກໍຊິເກັບໄວ້ຕິ ເຈົ້າຊິ ເບິດສ່ຳນີ້ແຫຼະ ກ່ອນ. ເຈົ້າກະອວຍພອນອວຍໄຊໃຫ້ພໍ່ເພິ່ນ ອັນນີ້ ເນາະ. ດຽວຂ້ອຍຊິຊີ້ແຈງອີກເທື່ອໜຶ່ງວ່າ ອັນນີ້ກໍຄື ອັນຂອງຄຸນພໍ່ຈະລູນນັ້ນແຫຼະ ທີ່ເພິ່ນຮັກເພິ່ນແພງເພິ່ນເອັນດູມາຕະຫຼອດ. ເງິນປິວເດ້ ປິວກໍວາງເອົາ ເພາະວ່າເພິ່ນສົ່ງມາຕັ້ງແຕ່ວັນທີຫຍັງວະ 16 ບໍ່ 26 27 28 29 30 31 ໜຶ່ງ ສອງ ສາມ ສີ່ ແມ່ນບໍ່ ປະມານນີ້ແຫຼະ 7 ມື້ 7 ມື້ ລືມຈັກວັນທີຫຍັງ ແຕ່ວ່າຈື່ໄດ້ວ່າເພິ່ນສົ່ງມາ 7 ມື້ມາຮອດລາວ 7 ມື້ມາຮອດລາວ 8 ມື້ມາຮອດເຮືອນອ້າຍເກິ່ງ. ໂອ້ ມື້ທີແປດ ມື້ທີແປດ. ດົນເລີຍ ແຕ່ກີ້ບໍ່ໄດ້ດົນ ແຕ່ຮູ້ສຶກທຸກມື້ນີ້ຮູ້ສຶກວ່າດົນ. ອໍ ແຕ່ວ່າອ້າຍເພິ່ນກະຊິມາບອກເລີຍວ່າ ອ້າຍເພິ່ນກະບອກວ່າ ເຄື່ອງມັນກະມາທຸກ 7 ວັນ ເພິ່ນວ່າ. ອໍ ທຸກ 7 ວັນ. ແຕ່ວ່າເຄື່ອງມາແຕ່ໄທນີ້ຕ້ອງພາມາຮອດພີ້ນີ້ 7 ມື້ເນາະ. ແມ່ນ ຄືຢ້ານເຂົາສະຕັອກໄວ້ຢູ່ມຸກດາຫານ. ໂອ້ ແບບນີ້ນະ ແບບວ່າ ແຕ່ວ່າຂອງທີ່ເພິ່ນສົ່ງມາຈາກທີ່ຢູ່ຂອງພໍ່ເພິ່ນຫາ ແຄ່ມື້ດຽວ. ໂອ້ ຮອດມຸກດາຫານມື້ດຽວ ແລ້ວເພິ່ນກໍເລີຍສະຕັອກໄວ້ ຢ້ານແບບໃຫ້ມັນເຄື່ອງຫຼາຍ. ໂອ້ ເຄື່ອງຫຼາຍຈຶ່ງຂ້າມມາ. ແມ່ນ ຄັນຖາມຢູ່ອຳເພີເຮົາ ຢູ່ເມືອງເຮົາກໍວ່າ 7 ມື້ມາຮອດຄືກັນ. ຫຼາຍໝ່ອງກໍວ່າ 7 ມື້ ກໍເທື່ອໜ້າວ່າຊິຖາມບໍລິສັດອື່ນອີກວ່າ ຂອງທີ່ມັນມາຈາກໄທນີ້ຈັກມື້ ຊຸມເຈົ້າສະຕັອກເຄື່ອງໄວ້ຈັກວັນ ຈັ່ງເອົາຂ້າມມານະ. ຢ້ານເຂົາວ່າໃຫ້ເຄື່ອງມັນຫຼາຍໆ ແລ້ວເຂົາຈັ່ງສົ່ງອອກ ເຂົາກໍຢ້ານເສຍຖ້ຽວຫັ້ນເນາະ. ເຄື່ອງມັນນ້ອຍ. ແມ່ນ ບໍ່ໄດ້ ເຄື່ອງມັນນ້ອຍ ເຂົາກໍບໍ່ໄດ້ກຳໄລ ການຂົນສົ່ງອັນນີ້ແຫຼະ ພີ່ນ້ອງກໍເຂົ້າໃຈຢູ່ ການຄ້າການຂາຍ ການທຳເຮັດທຸລະກິດ ເພິ່ນກໍເອົາກຳໄລເນາະ ຄືຊິບໍ່ໄດ້ເອົາທຶນດອກເນາະ. ໂດຍ ໂດຍ ໂດຍ. ເພິ່ນກໍເລີຍຊ້າແດ່ນະ. ໂດຍ. ແຕ່ພໍ່ເພິ່ນກໍຢ້ຳຕະຫຼອດວ່າ ອັນ ລອງເຊັກໃຫ້ແດ່ເດີວ່າຮອດໃສແລ້ວ. ໂດຍ. ເຮົາກໍ ພໍ່ເຖົ້າເພິ່ນວ່າ ພໍ່ເຖົ້າບໍ່? ແມ່ນ ພໍ່ຈະລູນແຫຼະ ພໍ່ຈະລູນ ພໍ່ເຖົ້າ ແລະ ລູກສາວເພິ່ນກໍໄປເມືອງຊົນ. ໂອ້ ເນາະ ທາງຫຼານເພິ່ນຫັ້ນແຫຼະໄປ. ໂອ້ ໄປຫຍິບສິ້ນ ຊົນພຸ້ນ. ແສງມັນຢາກອັນນີ້ເນາະ. ໂດຍ ເອົາ ຍາວອອກມານີ້ ໃຫ້ມັນຖືກແດດເບິດ ໂອເຄ ມັນຈັ່ງ ມັນກິນນະ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນໃຫ້ແກ້ມນີ້ໂທດ ໂທດຢ່າໄດ້ໝານ ຜ່ານໃຫ້ວຽກອາຍຸໝັ້ນຂວັນຍືນເດີ ພໍ່ຈະໂລນເດີ ໃຫ້ຢູ່ດີມີແຮງເດີ ໝັ້ນຍືນ ໝັ້ນຍືນ ບ່າວບາງກໍໃຫ້ຢູ່ດີມີແຮງ ກັບບ່າວນົງກໍຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບນໃຫ້ແກ້ມນີ້ໂທດ ໂທດຢ່າໄດ້ໝານ ຜ່ານໃຫ້ວຽກອາຍຸໝັ້ນຂວັນຍືນເດີ ບ່າວນົງກັບບ່າວບາງ ສາທຸ ພໍມື້ໜ້າໃຫ້ໄດ້ຈັບແບັງຮ້ອຍ ຈັບແບັງຮ້ອຍໃໝ່ໆ ແບັງຮ້ອຍໃໝ່ໆ ຈາກທະນາຄານໂລດ. ເຮົາຊິບອກບ່າວນົງ ຮະ ເຂົ້າຫັ້ນໝົດແລ້ວເດີ. ໂອ້ ພໍ່ຈະໂລນເອີຍ ເຂົ້າຫັ້ນໝົດແລ້ວ ເຂົ້າເບິດ ສາວຈະວ່າໝົດແລ້ວ ເບິດແລ້ວ. ໂດຍ ທີ່ວ່າຊື້ເມື່ອກີ້ເດ້ຊັ້ນ ຊື້ເມື່ອກີ້ນີ້ຍັງບໍ່ທັນສີ. ໂອ້ ກໍເລີຍຊິມີຕົວນັ້ນລະກິນ. ໂດຍ ໂອ້ ສະແດງວ່າຊື້ແລ້ວ. ໂດຍ ກໍເລີຍວ່າເງິນທີ່ເພິ່ນຝາກມາໃຫ້ນີ້ ຊື້ເຂົ້າແລ້ວ. ໂດຍ ຢາກບອກແຄ່ວ່າເງິນທີ່ເພິ່ນໃຫ້ມານັ້ນ ເອົາໄປຊື້ເຂົ້າ. ໂດຍ ເນາະ ກໍເລີຍບໍ່ໄດ້ຊື້ເຄື່ອງໃຊ້ເຄື່ອງສອຍ ບໍ່ໄດ້ຊື້ແນວຢູ່ແນວກິນ. ໂດຍ ຫຼາຍຄົນກໍມີແຕ່ບອກ ກໍບໍ່ໄດ້ບອກດອກ ເພິ່ນຄອມເມັນວ່າ ຄືບໍ່ຊື້ແນວຢູ່ແນວກິນ ຊື້ໄຂ່ຊື້ມາມ່າປາກະປ໋ອງໃຫ້ລູກເພິ່ນແດ່ ເພິ່ນວ່າ. ໂອ້ຍ ຄືຢູ່ບ້ານເຮົາເນາະ ແມ່ນ ກໍຄັນເວົ້າແຫຼະ ເພິ່ນກໍຢາກຊື້ ຄວາມຢາກນະ ຢາກຊື້ຢາກກິນເບິດ ແຕ່ມັນ ບໍ່ມີພຽງພໍເນາະ. ມັນບໍ່ພຽງພໍ. ຄັນຊິຊື້ຕົວນັ້ນ ພັດວ່າຂາດຕົວນີ້. ຄັນໄປຊື້ແນວນັ້ນ ພັດບໍ່ໄດ້ຊື້ເຂົ້າ ແມ່ນບໍ່ອ້າຍເກິ່ງ? ໂດຍ ໂດຍ ໂດຍ. ຕົວທີ່ມັນຈຳເປັນກໍຄືເຂົ້າ. ແມ່ນ ຢູກຢາໃຫ້ລູກນ້ອຍ. ແມ່ນ ນີ້ແຫຼະ ພີ່ນ້ອງກໍຢາກຊີ້ແຈງເນາະ ເວົ້າສູ່ຟັງນະ ບໍ່ແມ່ນຊີ້ແຈງ ເວົ້າສູ່ຟັງວ່າ ຄືເຂດນອກນີ້ ເລື່ອງຂະໜອກຂະໜົມນີ້ກະວ່າຈຳເປັນບໍ່ ກໍຈັກຊິວ່າຈັ່ງໃດ. ມີບຸນມີສິນຈັ່ງໄດ້ຄ່ອຍໄດ້ກິນ ວ່າຊັ້ນເຖາະ. ຄັນວ່າຊື້ກິນແບບຫຼາຍໆນີ້ກໍ ປາດໂທ້ ຜູ້ອື່ນເຫັນບ້ານ ຄັນວ່າງ່າຍ ຄົນໃນບ້ານເຮົາມາເຫັນກໍ ປາດໂທ້ ຄືຊິຟຸມເຟືອຍ ເຂົາຊິວ່າຈັ່ງຊີ້ເນາະ. ແມ່ນ ເພາະວ່າມັນຈະນັ້ນແຫຼະ ເງິນມັນຫາຍາກຫັ້ນນະ. ຫາຍາກ ກໍເລີຍເພິ່ນກໍບໍ່ຄ່ອຍໄດ້ຊື້ ພໍ່ແມ່ພີ່ນ້ອງ. ຄັນຊິວ່າເລື່ອງນົມແລະຕາຊອຍ ແລະຕາຊອຍບໍ່ ນົມອີ່ຫຍັງນີ້ກໍເພິ່ນແຮງໄກ ແຮງໄກເລີຍ ຢ່າເວົ້າເຖິງວ່າຊິໄດ້ຊື້ກິນ. ຄືບ່າວນົງໄປເມືອງແຕ່ລະເທື່ອ ກໍຮອດຊິບໍ່ໄດ້ກິນແນວແຊບໆນະ ຕ້ອງອົດມື້ກິນມື້ຄືກັນ. ໂດຍ ບາງຄົນກໍວ່າ ໂອ້ຍ ບ່າວນົງໄປຫາອ້າຍເກິ່ງ ນ້ອງລອຍຕະຫຼອດ ຄືຊິໄດ້ຕິບຈາກພໍ່ຈະລູນ. ເພິ່ນກໍຄິດນານາຕ່າງໆນານາ ໂດຍ ຕ່າງໆນານາ ກໍບໍ່ຕິເພິ່ນທີ່ເພິ່ນຄິດ ເພາະວ່າເພິ່ນບໍ່ໄດ້ຮູ້. ກໍເພິ່ນໃຫ້ເທື່ອລະ 200 ກີບ ຄືອັນນີ້ເພິ່ນກໍໃຫ້ໃນຊຸດດຽວເລີຍ. ບາງຄົນມີແຕ່ວ່າທີ່ບ່າວນົງໄປຫາຄູ່ມື້ຄູ່ມື້ ສະແດງວ່າໄດ້ຕິບຫຼາຍ. ກໍເລີຍວ່າມາເວົ້າສູ່ຟັງວ່າ ຄັນຄິດຈັ່ງຊັ້ນກໍຖືວ່າຄິດຜິດແລ້ວເນາະ. ບ່າວນົງກໍບໍ່ໄດ້ຫຼາຍ ໄດ້ 200 ຕັ້ງແຕ່ດົນແລ້ວ ເພິ່ນກໍໃຫ້ ເອົ້າ ກະໃຫ້ຄ່ານ້ຳໝົກນ້ຳມັນ ບ່າວນົງກະຊື້ເປັນກະຕຸກແກນລອນໄວ້ເລີຍ. ແຄ່ນັ້ນ ເພາະວ່າເຄື່ອງນີ້ເພິ່ນກະມີແຕ່ຈ່າຍຄ່າເຄື່ອງ ຄ່າຂົນສົ່ງເທົ່ານັ້ນເດ້. ເພິ່ນຈ່າຍ ເພິ່ນຮັບຜິດຊອບເບິດ. ຂົນສົ່ງຈາກມຸກດາຫານ ແລ້ວກະຈາກສະຫວັນນະເຂດຫາຂ້ອຍ ເພິ່ນກະຈ່າຍໃຫ້. ເຮົາກະມີແຕ່ອຳນວຍຄວາມສະດວກໃຫ້ເພິ່ນ ແລ້ວກະມາເປັນສະພານບຸນໃຫ້. ເພິ່ນຊິວ່າເຮົາໄດ້ຫຼາຍໄດ້ນ້ອຍກໍແລ້ວແຕ່ເພິ່ນວ່າເນາະ. ໂດຍ ແມ່ນ ເຮົາບໍລິສຸດໃຈກະ ອັນນີ້ກໍເຮົາກໍບໍລິສຸດໃຈສົ່ງໃຫ້ເພິ່ນນະ. ໂດຍ ກະເພິ່ນບໍ່ວ່າແລ້ວ ມັນຫ້າມຄວາມຄິດກັນບໍ່ໄດ້ຢູ່ແລ້ວນະ. ນີ້ແຫຼະພໍ່ແມ່ພີ່ນ້ອງ ກໍຊິເວົ້າສູ່ຟັງວ່າ ການຢູ່ການກິນແຖວເຂດນອກ ບາງເທື່ອມັນ ໂອ້ຍ ຍາກຊິໄດ້ກິນແນວແຊບໆ ເຂົ້າໜົມເຂົ້າຕົ້ມ ຂອງຫວານຂອງຄາວເນາະ. ອ້າຍເກິ່ງ ໂດຍ ນະ ຄັນໄປຊື້ໝູ່ບ້ານ ຄົນໃນບ້ານກໍຊິວ່າເຮົາຟຸມເຟືອຍ ຊື້ຫຼິ້ນຊື້ຫົວ. ຄືມີເອົາໄວ້ໃຊ້ແນວຈຳເປັນແດ່. ແມ່ນ ບັດລູກໄຂ້ລູກເຈັບ ບັດຊິຍາກ ເພິ່ງພາຜູ້ອື່ນກໍຍາກ ໄປພີ່ນ້ອງ ເພິ່ນກໍເລີຍ ຄືວ່າແຫຼະ ເງິນເຫັນບໍ່ 1,000 ນະ ຊື້ເຂົ້າ 50 ໂລ ເບິດຊ້ຳ ເຫັນບໍ່ ເບິດແລ້ວ ໄດ້ແຕ່ເຂົ້າ. ໄດ້ແຕ່ເຂົ້າ. ແລ້ວບັດນີ້ບໍ່ຮູ້ວ່າມັນຊິໄດ້ຢູ່ດົນຈັກເດືອນ. ແມ່ນ 50 ໂລນີ້ຈັກເດືອນອ້າຍເກິ່ງ? ເດືອນໜຶ່ງ. ໂອ້ ສອງຄົນກິນ. ເດືອນໜຶ່ງ ບໍ່ສອງແລ້ວ ສາມ. ເພັງ ບຸນມີ ບຸນມີກໍມີ ກໍບຸນເພັງກິນເຂົ້າກ່ອງ ອັນນັ້ນບຸນມີນີ້ກິນເຂົ້າກ່ອງ. ເອົາ ອັນເດ ໄປພີ່ນ້ອງ ເຫັນບໍ່? ນີ້ແຫຼະເຫດຜົນຂອງການທີ່ເພິ່ນບໍ່ຄ່ອຍໄດ້ຊື້ແນວແຊບໆໃຫ້ລູກ. ເພິ່ນໃຫ້ໄຕ້ທູບໄຕ້ທຽນບໍ່ນີ້? ກະໄລ່ຍຸງຫັ້ນແຫຼະ ເພິ່ນຄືຈະໃຫ້ໄລ່ຍຸງ. ພໍ່ແມ່ພີ່ນ້ອງເນາະ ມື້ນີ້ກະຊິມາເວົ້າສູ່ຟັງເມື່ອກີ້ແຫຼະ ບໍ່ແມ່ນຄຽດບໍ່ແມ່ນຮ້າຍເດີພໍ່ແມ່ພີ່ນ້ອງ ມາເວົ້າສູ່ຟັງ ອະທິບາຍ ອະທິບາຍໃຫ້ຟັງວ່າ ທີ່ໄປທີ່ມາມັນກະບໍ່ໄດ້ວ່າ ບ່າວນົງກະບໍ່ພໍວ່າຊິຈົນຮັ່ງຈົນມີດອກເນາະ. ເພິ່ນດີໃຈເດ້ ເພິ່ນໄດ້ແບບນີ້ເນາະ. ໂດຍ ດີໃຈ ແບບວ່ານີ້ ແຕ່ເກີດເປັນຄົນເຮົາບໍ່ເຄີຍໄດ້ຈັກເທື່ອ. ຂ້ອຍຊິຖາມອ້າຍເກິ່ງນີ້ ຄັນນົມເປັນແພັກແບບນີ້ ເຈົ້າເຄີຍຊື້ໃຫ້ລູກກິນບໍ່? ອາຈານ ບໍ່ ນະ ເພາະວ່າຫຍັງ? ເພາະວ່າບໍ່ມີເງິນ. ບໍ່ມີເງິນ ແລະເງິນທີ່ເຮົາກໍຈຳເປັນເນາະ. ໂດຍ ຈຳເປັນຊິໄປໃຊ້ຕົວອື່ນ. ບໍ່ວ່າເດີພໍ່ແມ່ພີ່ນ້ອງ ຢູ່ບ້ານບ່າວນົງນີ້ ງານດອງ ງານແຕ່ງຊະ ງານແຕ່ງ ງານເຮືອນດີເນາະ. ໂດຍ ປາດໂທ້ ລຽນຕິດ ລຽນຕິດ ຕັ້ງແຕ່ບ່າວນົງຢູ່ຊ່ວງນີ້ຫັ້ນ ພໍຈະລຸນ 2 ອາທິດ ໃຫ້ນີ້ເນາະ ນີ້ເນາະ ຕິດໆເລີຍພໍ່ແມ່ພີ່ນ້ອງ. ໄດ້ຊື້ນີ້ ອັນນີ້ຄືຊື່ບໍລິສັດ ໃສ່ໃຈຫວາ? ໄຊໂຍ ໄຊໂຍ ໄຊໂຍ. ນີ້ແຫຼະ ເປັນເນາະ ບັນຍາກາດ ກໍເລີຍວ່າ ຄັນໄດ້ກິນແບບນີ້ດີໄດ໋ເດັກນ້ອຍ ແຕ່ບໍ່ຮູ້ວ່າບຸນມີລາວຊິກິນໄດ້ບໍ່ ນົມແບບນີ້ເນາະ. ຈັ່ງວ່າ ເພາະມັນເປັນຖົ່ວກັບລົດສະຕໍເບີຣີ. ໂອ້ ກໍໜ້າຈະມີແພ້ທ້ອງເນາະ ເນາະ. ລອງໃຫ້ກິນໜ້ອຍໜຶ່ງກ່ອນ ຈະໄດ້ວ່າທ້ອງເສຍທ້ອງນັ້ນ. ນົມສອງແພັກເນາະ ສາມ ສີ່ ສີ່ແພັກ. ສີ່ ຂະໜົມນີ້ກະ ຂະໜົມນີ້ກະ ສອງ ສອງ ສາມ ຂະໜົມສາມ. ແຕ່ເກີດວ່າ ຕັ້ງແຕ່ເກີດນີ້ເຄີຍໄດ້ແບບນີ້ເດີ. ໂອ້ຍ ບໍ່ແຕ່ເກີດ ຄັ້ງແລກເລີຍເນາະ. ກໍບໍ່ໄດ້ວ່າຄັ້ງແລກ ເພິ່ນກໍໄດ້ເລື້ອຍໆຢູ່. ສອງກ້ອນ. ເອົາ ອັນນີ້ແຫຼະເພິ່ນເອີ້ນວ່າບຸນໃຫຍ່ລົມທັບ ພໍ່ໃຫຍ່ເກີງ. ໂດຍ ສາທຸແຫຼະ ເຮົາຍົກມື ຜູ້ທີ່ວ່າເຈີບຸນມາໃຫ້ເຮົາແບບນີ້ເນາະ ບ່າວນົງເນາະ. ແມ່ນ ຫາໄດ້ຍາກໄດ໋. ກັບເລື່ອງໜຶ່ງ ກໍຊິເວົ້າສູ່ຟັງເລີຍເນາະ. ໂດຍ ເວົ້າໂລດ. ອັນທີ່ພໍ່ແມ່ພີ່ນ້ອງນີ້ ທີ່ເພິ່ນ ຄືນນີ້ບ່າວນົງກໍໄດ້ອ່ານຄອມເມັນໜຶ່ງເນາະ ພໍ່ແມ່ພີ່ນ້ອງ ຊິເວົ້າສູ່ຟັງເລີຍ. ສະບູສາມກ້ອນເດີ ສາມກ້ອນ ປະໄວ້ຫັ້ນແຫຼະ ປະໄວ້ຫັ້ນແຫຼະ ສາມກ້ອນ. ດຽວກ່ອນ ເວົ້າສູ່ຟັງກ່ອນ ຂ້ອຍຊິເວົ້າສູ່ຟັງ. ເອົາ ຫຼິ້ນຕົວນີ້ລອຍ. ມັນມີຜູ້ໜຶ່ງ ອັນນີ້ເຈົ້າກໍລອງຄິດເບິ່ງເນາະ ເພິ່ນຄອມເມັນ ເພິ່ນຄອມເມັນມາກະ ອັນ ບ່າວບາງ Channel ກໍລອງ ອັນ ວິເຄາະວິໄຈເບິ່ງວ່າມັນແມ່ນຫຼືບໍ່ແມ່ນ. ອອກຄວາມຄິດຄວາມເຫັນ. ອ້າຍເກິ່ງກໍລອງວິເຄາະວິຈານ ຫຼືອອກຄວາມຄິດເຫັນໄດ້ວ່າມັນຖືກຫຼືຜິດ ກະຊິເວົ້າສູ່ຟັງ. ຄືນນີ້ກໍອ່ານສີ່ຫ້າຮອບ ມັນຊິມີຜູ້ໜຶ່ງຄອມເມັນດີ. ເພື່ອດີທີ່ສຸດທີ່ເພິ່ນຄອມເມັນມາຕາມທີ່ຂ້ອຍອ່ານມາ ເພິ່ນວ່າຈັ່ງຊີ້ ທີ່ເພິ່ນບອກ ທີ່ເພິ່ນແນະນຳ ທີ່ເພິ່ນຊິວ່າສັ່ງສອນກໍບໍ່ແມ່ນເນາະ ເພາະວ່າໃຫຍ່ແລ້ວ ມີແຕ່ວ່າແນະນຳ. ເພິ່ນແນະນຳ ທີ່ເພິ່ນແນະນຳ ທີ່ເພິ່ນອັນນີ້ຫັ້ນ ຍ້ອນຫຍັງອ້າຍເກິ່ງ? ເອົາ ຊິຖາມຢູ່ກ່ອນ ຍ້ອນຫຍັງທີ່ເພິ່ນຄືມັກແນະນຳທີ່ບ່າວລາວເອື້ອຍໄລເພິ່ນແນະນຳມານີ້ ເພິ່ນຍ້ອນ ວ່າໃຫ້ເຮົານີ້ດີ ໂອ້ ບໍ່ໃຫ້ເຮົາຊົ່ວ. ໂອ້ ໃຫ້ເຮົາເຮັດຄົນດີ ບໍລິສຸດ ເປັນຄົນດີ. ແມ່ນ ແນະນຳ ຈັ່ງຊັ້ນເດີ ພໍ່ແມ່ພີ່ນ້ອງ. ໂດຍ ບໍ່ໃຫ້ຜິດພາດ ທຳຜິດພາດແລ້ວມັນຍາກ. ເພິ່ນຄອມເມັນ ທີ່ເພິ່ນຄອມເມັນມາຄືນນີ້ ເພິ່ນວ່າ ຄົນທີ່ຄອມເມັນມານີ້ ບາງ ເພິ່ນກໍເປັນຄົນທີ່ອາດຈະຊື້ທີ່ດິນທີ່ດອນໃຫ້ອ້າຍເກິ່ງມານຳ ທີ່ຊ່ອຍເຫຼືອເພິ່ນນຳຫັ້ນນະ ຊ່ອຍຊື້ດິນ ຊື້ເຮືອນ ກໍເຮັດເຮືອນນັ້ນແຫຼະ ວ່າແມ່ນຊື້ເຮືອນ ອຸປະກອນຕ່າງໆ ທີ່ເພິ່ນແນະນຳມາ. ເພິ່ນວ່າຄົນຊົມບ່າວນົງແຄ່ຫ້າຫົກຄົນ ບາງເທື່ອອາດຈະບໍ່ໄດ້ຊ່ອຍຫຍັງເລີຍ ແຕ່ຄົນທີ່ຕິ ທີ່ຕຽນ ທີ່ຕຳໜິ ເພິ່ນອາດຈະຊ່ອຍເຈົ້າຫຼາຍ. ເຈົ້າຟັງກ່ອນ ຢ່າຟ້າວຈັບ. ທີ່ຂ້ອຍເວົ້ານີ້ ເພິ່ນວ່າຄົນທີ່ຕິຫຼາຍກວ່າຄົນທີ່ຊົມ. ຄົນທີ່ຊົມອາດຈະບໍ່ໄດ້ຊ່ອຍເຈົ້າຫຼາຍ ເພິ່ນວ່າຈັ່ງຊີ້. ໂດຍ ຄົນທີ່ຕິ ຄົນທີ່ບອກ ຄົນທີ່ເຕືອນເຈົ້າ ເຂົາອາດຊ່ອຍຊື້ດິນ ຊື້ດອນ ຊື້ໄມ້ ຊື້ອັນນີ້ ເຮັດເຮືອນໃຫ້ເຈົ້າ ເພິ່ນວ່າຈັ່ງຊີ້. ໂດຍ ດ້ວຍຄວາມຫວັງດີ ເພິ່ນວ່ານະ ເພິ່ນກໍເລີຍບອກ ເພິ່ນກໍເລີຍແນະນຳມາ. ຂ້ອຍກໍເລີຍ ຄອມເມັນຕົວນີ້ຄື ຄືຄັກ ຕຳອົກຕຳໃຈແຮງ ກໍເລີຍວ່າມາເວົ້າສູ່ຟັງວ່າ ອາດຈະແມ່ນຄົນທີ່ຊົມ ຄົນທີ່ ເອີ້ນວ່າຄົນທີ່ມັກເຈົ້າ ອາດຈະໜ້ອຍ ອາດຈະບໍ່ຫຼາຍ. ຄົນທີ່ຕິຕຽນກໍຄືເພິ່ນອາດຈະຫວັງດີ ບາງເທື່ອເພິ່ນອາດຈະເຄີຍຊ່ອຍເຈົ້າຫຼາຍໆຢ່າງຫັ້ນນະ. ໂດຍ ເພິ່ນກໍເລີຍຢາກຕິຕຽນ ບໍ່ແມ່ນຕິຕຽນດອກ ເຕືອນ ບອກ ແນະນຳ ຢາກໃຫ້ເຈົ້າພັດທະນາຂຶ້ນ. ຢາກໃຫ້ເຈົ້າແບບວ່າເຮັດຈິງທຳຈິງວ່າຊັ້ນເຖາະ. ໂດຍ ບໍ່ຢາກໃຫ້ຢູ່ເກົ່າ. ບໍ່ຢາກໃຫ້ຄືເກົ່າ ຢາກໃຫ້ພັດທະນາຫັ້ນແຫຼະ. ໂດຍ ໃນທີ່ເພິ່ນບອກນ້ອງລອຍກະ ຈັກຊິວ່າຈັ່ງໃດ ນ້ອງລອຍກະເດັກນ້ອຍຢູ່ ແຕ່ວ່າ ໂອ້ຍ ຄັນສ້າງຄອບຄົວມັນບໍ່ໄດ້ນ້ອຍເດ້. ກໍຕ້ອງພ້ອມທຸກຢ່າງນະ. ຄັນໄດ້ຜົວແລ້ວມັນກໍຕ້ອງ ໂອ້ຍ ຄືຄວາມໄດ້ຜົວແລ້ວມັນກໍຕ້ອງພ້ອມແຫຼະ. ຕ້ອງເປັນຜູ້ໃຫຍ່ຂຶ້ນຫັ້ນແຫຼະ. ເພິ່ນກໍເລີຍວ່າ ອາດຊິແມ່ນຄອມເມັນ ຕາມຄອມເມັນນີ້ ອາດຊິແມ່ນຕາມເພິ່ນເວົ້າອີ່ຫຼີ. ໂດຍ ບ່າວນົງກໍເລີຍ ເພິ່ນກໍໜ້າຈະເຫັນແຫຼະ ຄັນວ່ານັ້ນນະເນາະ. ເພິ່ນເຫັນ ເພາະວ່າການໃຊ້ຊີວິດຂອງຊາວເກິ່ງແຕ່ລະມື້ ບາງທີບ່າວບ້າງກໍມາອັບເດດເດ້. ໂດຍ ຖືກ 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 ວ່າ ເພາະມັນຍັງຄືເກົ່າຢູ່ ຍັງບໍ່ມີການປ່ຽນແປງອີ່ຫຍັງປະມານນີ້ນະ. ແມ່ນ ເພິ່ນກໍເລີຍຢ້ານທຸກຍາກໄປມື້ໜ້າ ເພິ່ນກໍຄິດຢູ່ໄດ໋ ຖ້າເພິ່ນບໍ່ຊ່ອຍ ຖ້າພໍ່ຈະລຸນບໍ່ຊ່ອຍນີ້ ກໍຊິວ່າຢູ່ໄດ້ບໍ່? ບໍ່ໄດ້. ແນ່ ນັ້ນແຫຼະຈັ່ງວ່າ ຄັນພໍ່ຈະລຸນບໍ່ຊ່ອຍ ກໍຊິຢູ່ບໍ່ໄດ້ແຫຼະ. ອັນນີ້ນີ້ກໍຄືແບ່ງເບົາໄປອີກຫຼາຍເຕີບ ເພິ່ນເຮົາກໍແບ່ງເບົາໄປຫຼາຍ ເປັນສະບູ ເປັນອັນນີ້ນີ້ກໍບໍ່ໄດ້ຊື້ ເພິ່ນເອົາໃຫ້. ອັນນີ້ກໍມາເວົ້າຄອມເມັນສູ່ຟັງເນາະ ວ່າພໍ່ແມ່ພີ່ນ້ອງກໍລອງໄປໄລ່ໆຄອມເມັນ ໄປອ່ານຄອມເມັນທີ່ເພິ່ນຄອມເມັນໃຫ້ເບິ່ງ ຄລິບໂຕວ່າ ເພື່ອ FC ນ້ອງລອຍຈະປ່ຽນແປງ ແລະ ພັດທະນາຕົວເອງ ເພິ່ນວ່າຊັ້ນ. ກໍຄືແບບຢາກຮັກສົງຮັກສາອັນສິ່ງຂອງທີ່ເພິ່ນໃຫ້ມາຫັ້ນນະ. ເນາະ. ແຕ່ກ່ອນນະ ເຂົາວ່ານາງລອຍເອົາອັນນີ້ເອົານັ້ນໃຫ້ ນ້ອງລອຍບໍ່ຢາກຮັກສາ ເພິ່ນວ່າຈັ່ງຊີ້. ກ່ຽວກັບຄວາມສະອາດເພິ່ນກໍບໍ່ຢາກ ບໍ່ຄ່ອຍປານໃດ ບໍ່ຄື ເວົ້າງ່າຍ ບໍ່ຄືນ້ອງແດງ. ເພິ່ນກໍເລີຍຈັ່ງຊີ້ແຫຼະ. ນ້ອງລອຍກໍເລີຍວ່າ ຊິປ່ຽນແປງ ເພິ່ນວ່າຈັ່ງຊີ້. FC ກໍດີໃຈແລ້ວບາດນີ້. ດີໃຈແບບວ່າ ໂອ້ ນ້ອງລອຍຊິປ່ຽນແປງ ກໍຄົນກໍກັບມາຮັກຄືເກົ່າຫັ້ນນະ. ອັນນີ້ລາວໄປຊື້ແປ້ງແລ້ວນີ້ນະ. ກັບມາແພງ ກັບມາເອັນດູຫຼາຍຂຶ້ນ. ລາວຊື້ແປ້ງແລ້ວ ລາວຊິໄປຊື້ແປ້ງທາ. ໂອ້ ອໍ ຢູ່ແຕ່ງໂຕ ແຕ່ງໂຕ. ລາວຄູ່ມື້ນີ້ແຕ່ງໂຕແລ້ວໄດ້ຊົງໃໝ່ ເສື້ອໃໝ່ລາວໃສ່. ບາງເທື່ອ FC ກໍວ່າ ໃຫ້ດູລູກ ໃຫ້ດູແລລູກດີໆ ດີໆ ວ່າຊັ້ນ. ໃຫ້ເບິ່ງລູກ ໃຫ້ເບິ່ງແຍງ ແບບເບິ່ງແຍງລູກໃຫ້ມັນຄັກໆ. ຄັກ ເຂົາຊ້ຳຄັກ. ເຈົ້າຂອງນັ້ນບໍ່ຄັກກະຢ່າເພິ່ນວ່າ. FC ກໍແນະນຳຫຼາຍແນວ. ເພິ່ນກໍເປັນຫ່ວງຜູ້ນ້ອຍນີ້. ເປັນຫ່ວງຜູ້ນ້ອຍ ເພາະວ່າຢ້ານ ຄືນີ້ແຫຼະ ຢ້ານເຈັບໄຂ້ໄດ້ປ່ວຍມັນຍາກ. ໂດຍ. ໄປຫາຢົງຫາຢາ. ເອົ້າ ມື້ນີ້ກໍຊິສ່ຳນີ້ໄປພີ່ນ້ອງ ເວົ້າສູ່ຟັງ ເວົ້າຫຼາຍເດ້ມື້ນີ້ ເພາະວ່າຢາກໃຫ້ມັນຢູ່ໃນຄລິບດຽວເລີຍ. ບ່າວນົງກໍຊິບໍ່ໄດ້ຕັດອີ່ຫຍັງຫຼາຍ ພີ່ນ້ອງ. ເອົ້າ ມື້ນີ້ກໍຂອບອົກຂອບໃຈ ຂອບພະຄຸນພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນອີກຄັ້ງໜຶ່ງເນາະ. ບ່າວນົງກໍຊິໄດ້ອຳລາພາຈາກພີ່ນ້ອງລຸງປ້າອີກເຊັ່ນເກົ່າເຊັ່ນເຄີຍ. ຕາມນັ້ນແຫຼະພີ່ນ້ອງ ຕາມທີ່ບ່າວນົງເວົ້າສູ່ຟັງ ແລະ ຜິດຖືກປະການໃດກໍຂໍໂທດຂໍອະໄພ ມາຍັງ ນະ ທີ່ນີ້ເນາະ. ບ່າວນົງກະເວົ້າຕາມຄວາມຮູ້ສຶກ ແລະ ຄວາມເປັນຈິງແຫຼະ. ກໍວ່າບໍ່ໄດ້ນອກເໜືອຈາກນັ້ນດອກ ພີ່ນ້ອງ. ມື້ນີ້ກໍຊິຈົບພຽງເທົ່ານີ້. ມື້ນີ້ກໍມາເປັນສະພານບຸນໃຫ້ພໍ່ເພິ່ນ ຖືວ່າສຳເລັດສົມບູນ. ມື້ນີ້ກໍມາກັບບ່າວບາງ ໂດຍ Channel ເນາະ. ແມ່ນ. ໂດຍ ເພາະວ່າເຮືອນໃກ້ກັນນັ້ນແຫຼະ ພີ່ນ້ອງ. ຕໍ່ໄປກໍຊິໄດ້ເດີນສາຍສອງຄົນ. ຄັນມີຜູ້ອື່ນມາກໍແຮ່ງດີ ພີ່ນ້ອງ ຊິໄດ້ເດີນທາງໄປໄກໆ. ແມ່ນ. ເພາະວ່າແຖວເຂດນີ້ມັນກະໄປຜູ້ດຽວ ອັນນີ້ ເປັນປ່າເປັນດົງ ເນາະ ເປັນປ່າເປັນດົງລຳບາກແດ່ ພີ່ນ້ອງ. ເອົ້າ ມື້ນີ້ສ່ຳນີ້ກ່ອນ. ໂດຍ ສະບາຍດີ. ເອົ້າ ສະບາຍດີ. ໂດຍ.